ຫ້ອງການສາທາລະນະສຸກເມືອງປະທຸມພອນ ແຂວງຈຳປາສັກ ສະຫຼຸບວຽກງານຮອບດ້ານປະຈຳປີ 2025 ແລະ ກຳນົດທິດທາງແຜນການປີ 2026. ວັນທີ 6 ເມສາ ປີ 2026 ທີ່ຜ່ານມານີ້ ຢູ່ທີ່ສະໂມສອນໃຫຍ່ເມືອງປະທຸມພອນ ໄດ້ຈັດກອງປະຊຸມສະຫຼຸບວຽກງານສາທາລະນະສຸກຮອບດ້ານປະຈຳປີ 2025 ແລະ ວາງທິດທາງແຜນການປະຕິບັດວຽກງານປະຈຳປີ 2026. ກອງປະຊຸມໄດ້ຮັບກຽດຈາກທ່ານນາງ ປະທຸມມາ ແກ້ວມະນີ ຄະນະປະຈຳພັກເມືອງ, ຮອງປະທານຄະນະກຳມະການປົກຄອງເມືອງ, ຜູ້ຊີ້ນຳຂົງເຂດວັດທະນະທຳສັງຄົມເມືອງ ເປັນປະທານເປີດກອງປະຊຸມ. ມີທ່ານ ດລ ຈັນສະໝອນ ທະນະບົວສີ ຮອງຫົວໜ້າພະແນກສາທາລະນະສຸກແຂວງຈຳປາສັກ ພ້ອມດ້ວຍບັນດາຫົວໜ້າຂະແໜງ, ທ່ານ ຄຳໄຂ່ ວົງຄຳສິງ ຮັກສາການຫົວໜ້າຫ້ອງການສາທາລະນະສຸກເມືອງ, ບັນດາຫ້ອງການທີ່ຖືກເຊີນ, ປະທານຄະນະກຳມະການປົກຄອງຕາແສງ, ຜູ້ອຳນວຍການສຸກສາລາໂຮງໝໍນ້ອຍ ແລະ ພະນັກງານວິຊາການເຂົ້າຮ່ວມຢ່າງພ້ອມພຽງ. ໃນກອງປະຊຸມ, ທ່ານນາງ ໜູໄມ ບຸບຜາ ຮອງຫົວໜ້າຫ້ອງການສາທາລະນະສຸກເມືອງ ໄດ້ຂຶ້ນຜ່ານບົດສະຫຼຸບການຈັດຕັ້ງປະຕິບັດວຽກງານສາທາລະນະສຸກຮອບດ້ານປະຈຳປີ 2025 ໂດຍໃຫ້ຮູ້ວ່າ ທົ່ວເມືອງມີໂຮງໝໍໜຶ່ງແຫ່ງ, ສຸກສາລາແປດແຫ່ງ, ມີບຸກຄະລາກອນສາທາລະນະສຸກທັງໝົດ 79 ຄົນ, ອັດຕາການເກີດລູກມີແພດຊ່ວຍປະຕິບັດໄດ້ເທົ່າກັບ 86.59 ເປີເຊັນ, ອັດຕາການສັກຢາກັນພະຍາດຕ່ຳກວ່າ 1 ປີປະຕິບັດໄດ້ 99.3 ເປີເຊັນ, ອັດຕາຊົມໃຊ້ນ້ຳສະອາດປະຕິບັດໄດ້ 99.3 ເປີເຊັນ, ອັດຕາການຊົມໃຊ້ວິດຖ່າຍປະຕິບັດໄດ້ 99.6 ເປີເຊັນ, ອັດຕາປົກຄຸມການປະກັນສຸຂະພາບທົ່ວໜ້າປະຕິບັດໄດ້ 100 ເປີເຊັນ ແລະ ສ້າງບ້ານແບບຢ່າງສາທາລະນະສຸກໄດ້ 68 ບ້ານ ເທົ່າກັບ 100 ເປີເຊັນ. ພ້ອມກັນນັ້ນກໍໄດ້ນຳສະເໜີແນວທາງແຜນການປີ 2026 ຕື່ມອີກ ເພື່ອຍົກລະດັບມາດຕະຖານວຽກງານສາທາລະນະສຸກໃຫ້ດີຂຶ້ນຢ່າງຕໍ່ເນື່ອງ. ຈາກນັ້ນບັນດາຜູ້ເຂົ້າຮ່ວມຈາກຫຼາຍພາກສ່ວນກໍໄດ້ຮ່ວມກັນສະເໜີຄຳເຫັນ ແລະ ແນະນຳຂໍ້ມູນຕ່າງໆ ໃສ່ບົດສະຫຼຸບ ເພື່ອໃຫ້ມີເນື້ອໃນຄົບຖ້ວນ ແລະ ສົມບູນຂຶ້ນຕື່ມ ເພື່ອນຳໃຊ້ເປັນແນວທາງໃນການປະຕິບັດວຽກງານປີ 2026. ໃນໂອກາດດຽວກັນນີ້, ກອງປະຊຸມຍັງໄດ້ຮັບຟັງຄຳແນະນຳຈາກທ່ານ ດລ ຈັນສະໝອນ ທະນະບົວສີ ຮອງຫົວໜ້າພະແນກສາທາລະນະສຸກແຂວງຈຳປາສັກຕື່ມອີກ ເພື່ອເປັນທິດຊີ້ນຳໃນການພັດທະນາວຽກງານສາທາລະນະສຸກໃນປີຕໍ່ໄປ. ໃນຕອນທ້າຍຂອງກອງປະຊຸມ, ທ່ານນາງ ປະທຸມມາ ແກ້ວມະນີ ກໍໄດ້ໃຫ້ກຽດໂອ້ລົມ, ເຊິ່ງໄດ້ເນັ້ນໜັກໃຫ້ພະນັກງານແພດໝໍ ແລະ ສຸກສາລາພາຍໃນເມືອງ ຈົ່ງສືບຕໍ່ສ້າງຄວາມສາມັກຄີເປັນປຶກແຜ່ນ, ພ້ອມກັນຮ່ວມມືແກ້ໄຂບັນຫາທີ່ຍັງຄົງຄ້າງ, ປະຕິບັດຈັນຍາບັນຂອງແພດໝໍ, ຊຸກຍູ້ການປະສານງານລະຫວ່າງໂຮງໝໍຊຸມຊົນກັບສຸກສາລາ ແລະ ລະຫວ່າງສຸກສາລາກັບອົງການປົກຄອງບ້ານໃຫ້ສອດຄ່ອງ, ສືບຕໍ່ຊຸກຍູ້ວຽກງານໂພຊະນາການດ້ານສຸຂະພາບໃຫ້ທົ່ວເຖິງ ແລະ ພ້ອມກັນຈັດຕັ້ງປະຕິບັດຄຳຂວັນ 5 ດີ 1 ພໍໃຈ ໃຫ້ປາກົດຜົນເປັນຈິງ.